ປະຊຸມປະເມີນຄວາມຄືບໜ້າການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງທີ 2 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 27 ພຶດສະພາ 2025 ນີ້ ຢູ່ທີ່ກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຮ່ວມຂອງພົນຕີ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຜູ້ປະຈຳການຊີ້ນຳໂຄງການ ແລະ ພົນຕີ ຫງວຽນ ວັນ ລອງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຫົວໜ້າຄະນະຮັບຜິດຊອບໂຄງການ ມີຄະນະຮັບຜິດຊອບໂຄງການກະຊວງປ້ອງກັນຄວາມສະຫງົບຫວຽດນາມ, ຄະນະຮັບຜິດຊອບໂຄງການຂັ້ນກະຊວງປ້ອງກັນຄວາມສະຫງົບ ແລະ ປກສ ແຂວງນະຄອນຫຼວງວຽງຈັນ, ຜູ້ຕາງໜ້າກົມກອງກ່ຽວຂ້ອງຈາກກະຊວງອ້ອມຂ້າງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ທົບທວນຄວາມຄືບໜ້າການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວໃນໄລຍະຜ່ານມາ ເປັນຕົ້ນ ແມ່ນຄວາມຄືບໜ້າຂອງໂຄງການ, ຂໍ້ສະດວກ ແລະ ຫຍຸ້ງຍາກ ແລະ ພ້ອມກັນກຳນົດທິດທາງແຜນການແກ້ໄຂໃນຕໍ່ໜ້າ. ໃນກອງປະຊຸມ, ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ລາຍງານຜົນການປະເມີນຄວາມຄືບໜ້າການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ເຊິ່ງທ່ານໃຫ້ຮູ້ວ່າ ພາຍຫຼັງສຳເລັດກອງປະຊຸມປຶກສາຫາລືຄວາມຄືບໜ້າການຈັດຕັ້ງປະຕິບັດໂຄງການນີ້ ໃນວັນທີ 20 ທັນວາ 2024 ກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເອົາໃຈໃສ່ຊີ້ນຳ ແລະ ມອບໝາຍໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນເຈົ້າການໃນການນຳພາຊີ້ນຳຢ່າງຈິງຈັງ ຕໍ່ບັນດາກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ໃຫ້ການສະໜັບສະໜູນ. ພ້ອມດຽວກັນນັ້ນ, ຍັງໄດ້ປະສານສົມທົບໂດຍກົງກັບກະຊວງປ້ອງກັນຄວາມສະຫງົບຫວຽດນາມ, ບັນດາກະຊວງ, ອົງການທຽບເທົ່າກະຊວງ ເພື່ອກຽມຄວາມພ້ອມຮອບດ້ານໃນການເຊື່ອມຕໍ່ ແລະ ແບ່ງປັນຂໍ້ມູນກັບຂະແໜງການຕົນ. ຜ່ານການຈັດຕັ້ງປະຕິບັດໄດ້ສຳເລັດການຄົ້ນຄວ້ານິຕິກຳຮັບໃຊ້ໂຄງການ 24 ສະບັບ, ບົດລາຍງານຫົກສະບັບ ໄດ້ຮັບອະນຸຍາດແລ້ວຈຳນວນໜຶ່ງ, ສ່ວນທີ່ເຫຼືອແມ່ນຢູ່ຂັ້ນຕອນພິຈາລະນາແຕ່ລະຂະແໜງການ ເພື່ອຮັບໃຊ້ການຈັດຕັ້ງປະຕິບັດໂຄງການແຕ່ລະໄລຍະ. ໄດ້ສຳເລັດການປະສານສົມທົບກັບບັນດາກະຊວງ. ໃນນີ້ມີກະຊວງພາຍໃນ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ອົງການໄອຍະການປະຊາຊົນສູງສຸດ ເພື່ອສັງຄົມພົນລະເມືອງຈາກແຫຼ່ງລວມ, ທັງລະບົບລາວພິມ ແລະ ການໂອນຖ່າຍຂໍ້ມູນ, ເຊິ່ງສາມາດສັງລວມໃນເບື້ອງຕົ້ນສຳເລັດພື້ນຖານໂຄງລ່າງ, ທັງສອງຝ່າຍໄດ້ຮ່ວມກັນກວດກາເອກະພາບສະຖານທີ່ຕິດຕັ້ງ ແລະ ອອກແບບສູນຂໍ້ມູນແມ່ ແລະ ສຳຮອງ, ຫ້ອງຕິດຕາມວິຊາສະເພາະ, ຫ້ອງແຜນທີ່, ລວມທັງການຕິດຕັ້ງລະບົບປັ່ນໄຟ ແລະ ແລ່ນລະບົບໄຟຟ້າ ເພື່ອກະກຽມເຊື່ອມຕໍ່ຂະແໜງການທີ່ຈຳເປັນໃນໄລຍະທົດລອງ. ນອກນີ້ຍັງໄດ້ອອກແບບປັບປຸງຫ້ອງເຊີບເວີ, ຫ້ອງຄວບຄຸມ NOC ແມ່ນສຳເລັດ. ພ້ອມດຽວກັນນັ້ນ, ຍັງໄດ້ເອົາໃຈໃສ່ວຽກງານຮັບປະກັນຄວາມປອດໄພໃຫ້ແກ່ລະບົບ, ບຸກຄະລາກອນຮັບໃຊ້ໃຫ້ແກ່ການຈັດຕັ້ງປະຕິບັດໂຄງການ ແລະ ການພິມບັດປະຈຳຕົວ. ສຳລັບທິດທາງຄະນະຮັບຜິດຊອບແຕ່ລະອະນຸກຳມະການ ທັງສູນກາງ ແລະ ທ້ອງຖິ່ນ ຈະໄດ້ເປັນເຈົ້າການຢ່າງຕັ້ງໜ້າປະຕິບັດແຜນການທີ່ໄດ້ກຳນົດໄວ້ໃຫ້ສຳເລັດ. ທັງນີ້ກໍເພື່ອເຮັດໃຫ້ໂຄງການຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວມີປະສິດທິພາບ ແລະ ປະສິດທິຜົນສູງ.